າຍດີເນາະ, ມື້ນີ້ເຂົ້າມາໃນຊ່ອງເກມເອັກເກມເມີ ຊິມາສອນເຮັດເຄື່ອງເກັບອ້ອຍອັດຕະໂນມັດເນາະ, ເຄື່ອງເກັບແບບວ່າເກັບຕົ້ນອ້ອຍໃຫ້ອັດຕະໂນມັດ. ໂອເຄ ເຂົ້າເກມເລີຍ ຊິໄປສອນເຮັດ. ພວກນີ້ແຫຼະເປັນເຄື່ອງ ພວກນີ້ເປັນເຄື່ອງເກັບອ້ອຍອັດຕະໂນມັດ. ໂອເຄ ມາທະເລາະ ຄັນຕອນມັນອອກມານີ້ ມັນຊິຕົກໃສ່ພວກນີ້ນີ້ ມັນຊິຕົກໃສ່ພວກນີ້ ສີດຳໆນີ້ ແລ້ວມັນກໍເຂົ້າມາຢູ່ໃນກ່ອງ. ໂອເຄ ມີ 45 ເນາະ ເຂົ້າຢູ່ໃນກ່ອງເນາະ. ຕອນນີ້ມີ55 ມັນໄດ້ຜົນ ບາງທີເຮົາກໍຕ້ອງໄປຍ່າງເກັບເອງກໍມີ. ໂອເຄ ຊິເລີ່ມສອນເຮັດເລີຍ. ໜຶ່ງ ແມ່ນຂຸດໄປ ດຽວ ພວກທ່ານຢາກຂຸດໄປຍາວສ່ຳໃດກໍໄດ້ເດີ ແຕ່ຂ້ອຍຊິເອົາສ່ຳ ໂອເຄ ຄັບ ປະມານນີ້ແຫຼະ ແລ້ວກໍເອົານ້ຳໃສ່ເລີຍ. ບ້າ ເທົ່າໃດກະເອົາບລັອກຫຍັງມາອັດມ້ຽນຢູ່ນ້ຳນີ້ເນາະ ໜຶ່ງ ສອງ ສາມ ສີ່ ໂອເຄ ໄດ້ແບບນີ້ເນາະ ນ້ຳມັນຊິຢູ່ລຸ່ມເນາະ ໃຫ້ອັດມ້ຽນແບບນີ້ ແລ້ວກໍເລີ່ມເອົາບລັອກຕົວນີ້ເນາະ. ຕ້ອງໃຫ້ເປັນສີຂາວໆຊີ້ເດີ ຖ້າເປັນສີຂຽວຫັ້ນມັນບໍ່ໄດ້ ມັນຊິຕິດໄປນຳເລີຍ. ໂອເຄ ແລ້ວກໍໃສ່ຈັ່ງຊີ້ ໜຶ່ງ ສອງ ສາມ ແລະ ໄດ້ຈັ່ງຊີ້ແລ້ວເນາະ ເມື່ອໄດ້ຈັ່ງຊີ້ແລ້ວ ແລ້ວກະເອົາບລັອກຕົວນີ້ນີ້ ນີ້ບລັອກທີ່ເຮົາຄຸ້ນເຄີຍໃນຄອມ ໃຫ້ມາໃສ່ທາງຫຼັງ ແບບນີ້ ໃຫ້ມີແບບວ່າແບບນີ້ເນາະ ທາງຫຼັງເນາະ. ໂອເຄ ເມື່ອໄດ້ຈັ່ງຊີ້ແລ້ວກະປູກອ້ອຍເລີຍ. ໂອ້ ດຽວ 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 ເຫຼືອອີກຂັ້ນຕອນໜຶ່ງ. ໃສ່ຈັ່ງຊີ້ ຈັ່ງຊີ້ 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 ແລ້ວກະເອົາເຣດສະໂຕນເຂົ້າເນາະ ເອົາແຕ່ເຣດສະໂຕນເຂົ້າແບບນີ້ເສີຍໆ ບໍ່ຕ້ອງເຮັດຫຍັງອີກ. ດຽວ ໄດ້ຜົນ ໂອເຄ ບາດນີ້ເຮົາກໍຊິມາໃສ່ ບລັອກຕົວນີ້. ຂໍນອນແປັບໜຶ່ງ ຖ້າຄາວດຽວ. ໂອເຄ ເມື່ອໄດ້ຈັ່ງຊີ້ເນາະ ເຮົາກໍປູກອ້ອຍມັນໄປເລີຍ. ເຮົາໃສ່ກ່ອງຢູ່ຈຸດໃດກໍໄດ້ເນາະ ໃສ່ຈຸດນີ້ ຈຸດນີ້ ຈຸດນີ້ ຈຸດນີ້. ເມື່ອໄດ້ຈັ່ງຊີ້ແລ້ວເນາະ ກົດໄດ້ແລ້ວ ແລ້ວກະເລີ່ມເລີຍ ໃນລົດ ບາງທີເຮົາກໍຕ້ອງໄປຍ່າງເກັບຢູ່ແຖວຂອງເນາະ ໂຜອອກມາຈາກລົດເບິ່ງກ່ອນ ມັນຊິເປັນຈັ່ງໃດ ບໍ່ທັນຖິ້ມອອກໄປນອກ ມັນປະໄວ້ຢູ່ໃນລົດ ຖອດອອກໄດ້ ມັນປະໄວ້ໃນລົດ ອີອັນນັ້ນຫັ້ນແຫຼະ ຢາກໄປຍາດເອົານຳມັນ ມັນກໍເລີຍບີບຊະ. ໂອເຄ ນັ້ນນີ້ ໂອ້ ໄດ້ເລື່ອງ ໄດ້ເລື່ອງ ໂອເຄ ເທົ່ານີ້ກໍແລ້ວແລ້ວເນາະ ຖ້າມັກກໍກົດ Subscribe ເດີ ແລ້ວກໍກົດໄລ ກົດແຊ ຖ້າອັນນັ້ນເດີ ຖ້າມີຂໍ້ຜິດພາດຫຍັງກໍຄອມເມັນມາໄດ້ ຊິແກ້ໄຂໃຫ້ ໂອເຄ ສະບາຍດີ.